ສະບາຍດີ ພີ່ໆ ນ້ອງໆ ເຊົ້າບັນຍາກາດຂອງວັນທີ 23 ເດືອນ 12 ເນາະ 2025 ທາງພໍ່ບ້ານຕະຫຼອດໄດ້ມາທ່ຽວງານເນາະ ທ່ຽວງານບຸນປະເພນີ ຢູ່ທີ່ວ່າວັດບ້ານໂຄກເຮັດ ເມືອງທ່າແຂກ ແຂວງຄຳມ່ວນ. ໄດ້ມາເກັບພາບບັນຍາກາດເນາະ. ປັດຈຸບັນນີ້ກໍບໍ່ທັນໄດ້ສວາຍເດີ ຢູ່ລາວໆ ປະມານ 8 ໂມງປາຍ. ສະບາຍດີ. ທຳເຄື່ອງຂາຍເນາະ. ໂດຍ ເມື່ອຄືນນີ້ກໍຂາຍບໍ່ຄືນນີ້? ຄືນນີ້ເພິ່ນກໍງານ. ສະແດງວ່າສອງມື້ສອງຄືນເນາະ. ມື້ແລງນີ້ກໍງານອີກ ມື້ອື່ນເປັນມື້ອັນນ່າໃສ່ບາດບໍ່? ໂດຍ ໂດຍ ເອົາ ສະບາຍດີແມ່ ສະບາຍດີ. ຊິຂຶ້ນເມືອພຽງເດ້. ໂດຍ ໂດຍ ຈື່ເຮົາຢູ່ບໍ່? ບໍ່ແລະ ເຮົາກໍບຸນແຕ່ລະປາກເຮົາມາ ບຸນອັນນ່າ ຫໍ່ເຂົ້າເຮົາກໍມາເລີຍ ມາໃສ່ບາດເຈົ້າ. ໂດຍ ໂດຍ ເອົາ ແຂງແຮງ ແຂງແຮງແມ່. ບໍ່ແມ່ນຮອດ 80 90 ແລ້ວບໍ່ນີ້? ໂດຍ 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 ດຽວນີ້ລະເປັນຫ້າງຮ້ານເນາະ ຫ້າງຮ້ານລະເພິ່ນວາງຂາຍສະແດງຢູ່ລອບໆວັດເດີ. ເອົາ ຫຼາຍອັນຫຼາຍຢ່າງ. ອັນນີ້ນະເປັນປະຕູທາງເຂົ້າ ລອບໆທາງເຂົ້າວັດເດີ. ຂໍໂທດເດີ ທາງວັດທາງບ້ານເພິ່ນເປີດໂທລະໂຄ່ງ. ອັນນີ້ກໍຖືວ່າລູກໂປ່ງ ລູກໂປ່ງ ປະເພນີ ບຸນປະເພນີຢູ່ວັດບ້ານໂຄກເຮັດ ເມືອງທ່າແຂກ ແຂວງຄຳມ່ວນ ສອງມື້ສອງຄືນເດີ ເພິ່ນເລີ່ມແຕ່ວານນີ້ ວັນທີ 21 ທີ 22 ມື້ນີ້ກໍເປັນທີ 23 ເນາະ. ມື້ອື່ນເພິ່ນຍັງຊິໄດ້ຕັກບາດເນາະ ພິທີຕັກບາດ. ອັນນີ້ຄືວ່າຜູ້ໃດນັກກິລາເນາະ ຢ່າງຍິງປືນ ຍິງໂຕໃດມັນລົ້ມມັນຕົກລະຖືວ່າໄດ້. ສະບາຍດີ ມາ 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 ມາເດີ ມາທ່ຽວມາຊົມເດີ. ຜູ້ຢູ່ບ້ານໃກ້ບ້ານຄຽງນາດົນ ບ້ານໂພນຍອກ ໂພນເຍຍນ້ອຍ ໂພນເຍຍໃຫຍ່ເນາະ ຫຼືວ່າບ້ານໃກ້ບ້ານຄຽງນີ້ລະ ຖ້າຜູ້ໃດເຫັນຄລິບເຫັນຊ່ອງຂອງພໍ່ບ້ານພໍ່ຫຼໍ່ນີ້ລະ ມາຫຼິ້ນມາທ່ຽວເດີ ຄ່ຳຄືນມື້ແລງ ຢ່າພາດຢ່າຊົມ. ມີໂອກາດດີໆເດີ ມາລຸ້ນມາເຊຍມາຊັດເອົາເດີ. ຂອງຂັນລາງວັນນີ້ມີໂຕນ້ອຍໂຕໃຫຍ່ ມາ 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 ຜູ້ໃດມີຊູ້ມີແຟນ ມາຊັດໄດ້ ແລ້ວກະເອົາຕຸກກະຕາໃຫ້ຊູ້ໃຫ້ແຟນເນາະ ເປັນຂອງຝາກຂອງຂວັນປີໃໝ່ສາກົນ. ຢູ່ສອງຂ້າງທາງນີ້ລະມີໝົດ. ເອີຍ ໂຕໝີນີ້ມີໂຕງາມໆເນາະ ນາງເນາະ. ຄັນແມ່ນຊັດໄດ້ລະໄດ້ອັນນີ້ຫວາ? ໂອ້ ສາມລູກເທົ່າໃດຫະ? ໂອ້ ຄັນຖືກລະມັນໄດ້ໂຕໝີໂລດ. ໂອ້ ເອົາ ທ່ານຜູ້ຊົມ ຜູ້ໃດຢູ່ບ້ານໃກ້ເຮືອນຄຽງ ມາລຸ້ນມາເຊຍນຳກັນເດີ. ຜູ້ໃດມີຊູ້ມີແຟນ ມາແລ້ວກໍຊັດໝາກໂປ່ງໄດ້ ແລ້ວກໍເອົາຂອງຂວັນໂຕໝີໃຫຍ່ນີ້ລະ ໃຫ້ແຟນເນາະ ເປັນຂອງຂວັນປີໃໝ່ສາກົນ. ນີ້ລະ ລອບໆນັ້ນເດີ ລອບໆອາຮາມໃຫຍ່ ລອບໆອາຮາມໃຫຍ່ເພິ່ນໄດ້ຕົກແຕ່ງບຸນປະເພນີ ເພິ່ນໄດ້ພ້ອມພຽງສາມັກຄີກັນຢູ່ທີ່ວັດບ້ານກົກເຫັດເດີ ວັດບ້ານກົກເຫັດນາດົນ. ອັນນີ້ລະຄືວ່າ ກ່ອນທາງຄະນະກຳມະການເພິ່ນເນາະ. ສະບາຍດີ ສະບາຍດີ ສະບາຍດີ. ໂດຍ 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 ຈ້າ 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 ສະບາຍດີ ສະບາຍດີ. ມາເອົາບຸນຮ່ວມຊາດ ຕັກບາດຮ່ວມກັນໄດ້ນະ. ໂດຍ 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 ໂດຍ. ສະນັ້ນກໍພີ່ນ້ອງເນາະ ຊາວບ້ານຜູ້ເຮັດຂອງເຮົາ ສາທຸຜູ້ເຖົ້າຜູ້ແກ່ ອັນນີ້ລະເປັນບ່ອນ ເພິ່ນລະຕົກແຕ່ງເປັນບ່ອນງານຖ່າຍຮູບເນາະ. ຜູ້ໃດມາຄອບມາຄົວມາ ຮູ້ສຶກວ່າມື້ນີ້ເຮົາມື້ນັ້ນເນາະ ໄດ້ມາເປັນເຈົ້າພາບທຳບຸນທຳກຸສົນເລີຍນະ ໄດ້ມາຖ່າຍທຳເປັນທີ່ລະນຶກເດີ. ຖ່າຍທຳເປັນທີ່ລະນຶກ ຍິນດີ ຍິນດີຕ້ອນຮັບເນາະ ເຊີນທ່ຽວງານບຸນປະເພນີປະຈຳປີບ້ານຄົກເຫັດ ວັນທີ 23 ເດືອນ 12 2025 ເນາະ. ມາເດີ ມາເດີ ຊວນຄອບຊວນຄົວ ຊວນແຟນເນາະ ຊວນແຟນມາເຊຍມາຊົມ ມາຖ່າຍຮູບເປັນທີ່ລະນຶກ ປະຈຳປີ 2025 ຊິໝົດໄປແລ້ວເດີ ເປັນການສົ່ງທ້າຍເດີ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຈະມາຮອດໃຫ້ມໍ່ໆເລີຍເນາະ. ວັນທີ 1 ເດືອນ 1 ໃກ້ຊິມາຢ້ຽມແລ້ວ ຂໍເຊີນຊວນ ຂໍເຊີນຊວນ. ອັນນີ້ນະ ມັນເປັນຕົ້ນເນາະ ມີຈຳນວນປັດໄຈຢູ່ ມີປັດໄຈຢູ່ 100,000 ກີບ ໄດ້ເອົາມາລໍຖ້າເນາະ ລໍຖ້າແຫ່ແຫນ ມາທຳບຸນຮ່ວມຊາດຕັກບາດຮ່ວມກັນ ເພິ່ນຢູ່ວັດບ້ານຄົກເຫັດເນາະ. ເປັນການສົ່ງທ້າຍປີເກົ່າ ກໍແມ່ນຕ້ອນຮັບປີໃໝ່ ປີໃໝ່ກໍຈະມາຮອດແລ້ວເນາະ ຍັງບໍ່ພໍເທົ່າໃດມື້ນີ້ ກໍແມ່ນວັນທີ 1 ເດືອນ 1 ກໍຜ່ານໄປແລ້ວ. ທາງ ນະມັດສະການກໍໄດ້ເດີ ສະບາຍດີ ນາງຟ້ອນນາງລຳ ຟ້ອນດີໆເດີ ເອົາລາງວັນເດີຫຼ້າເດີ. ຜູ້ເຖົ້າຊິຕິດລາງວັນໃຫ້ເດີ ຟ້ອນງາມໆເດີ. ໃສ່ໂຕະຕັກເລີຍ ກິນນ້ຳກິນໃນ ອາຈານຈອດລົດເຂົ້າສະຖານທີ່ເດີ ເຂົ້າຟັງປີໜ້າ ຕຽມໂຕງາມໆເດີນາງເດີ ຟ້ອນງາມໆເດີ ຜູ້ເຖົ້າຊິຕິດລາງວັນໃຫ້ເດີ. ເປັນຮອດແລ້ວພີ່ນ້ອງທາງເມືອງຫີນບູນເນາະ ບ້ານຊ່າງແຄນເນາະ ນາໂພແມ່ນເນາະ ເພິ່ນໄດ້ມາຮ່ວມເນາະ ເນາະ. ສະບາຍດີແມ່ຄົວ ສະບາຍດີ. ໂອ້ ເຮັດຫຍັງ ຕຳໝາກຫຸ່ງ ເຮັດຢູ່ເຮັດກິນບໍ່? ໂດຍ ໂດຍ ອັນນີ້ລະທ່ານຜູ້ຊົມເອີຍ ຄືວ່າແມ່ຄົວກໍແມ່ນປະຈຳຢູ່ບ້ານຄົກເຫັດເດີ ເມືອງທ່າແຂກ ແຂວງຄຳມ່ວນ ເພິ່ນໄດ້ຈັດງານປະເພນີຢູ່ທີ່ບ້ານນີ້ລະ ເພິ່ນກໍມີຄວາມສາມັກຄີກັນເນາະ. ຜູ້ໃດໜ້າທີ່ອັນໃດເພິ່ນກໍເຮັດອັນນັ້ນ ໃນພ້ອມພຽງຮຽງໜ້າກັນເດີ ມາເບິ່ງມາເຊຍ ມີຫຼາຍອັນຫຼາຍແນວ ມີໃຫ້ຊົມ ມີໃຫ້ເລືອກເນາະ. ມາ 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 ຄ່ຳຄືນມື້ແລງນີ້ເພິ່ນເຮັດສອງມື້ສອງຄືນເດີ. ມື້ຄືນນີ້ກໍງານແລ້ວເນາະ. ໂດຍ ໂດຍ ຂອບອົກຂອບໃຈ ເຮັດແຊບໆເດີ. ໂດຍ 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 ໂດຍ. ສຸກສະບາຍດີ. ອັນນີ້ລະຄືທາງອອກຕົນຍາດໂຍມເນາະ ຜູ້ເຖົ້າຜູ້ແກ່ເພິ່ນພາຍໃນບ້ານຄົກເຫັດ ເມືອງທ່າແຂກ ແຂວງຄຳມ່ວນ ພາໄດ້ລົງ. ອັນນີ້ລະຢູ່ທີ່ອາຮາມເດີ ຢູ່ທີ່ອາຮາມໃຫຍ່. ມື້ນີ້ລະເປັນບຸນປະຈຳປີເພິ່ນ ເພິ່ນໄດ້ມີຄວາມສາມັກຄີ ເໝິດທຸກຕົນທຸກຄົນ ອອກຕົນຍາດໂຍມເນາະ ສິບນ້ອຍຮ້ອຍໃຫຍ່ ເພິ່ນໄດ້ຈັດງານບຸນສາມັກຄີ ບຸນປະເພນີເນາະ ບຸນປະເພນີຂຶ້ນໜຶ່ງປາງ ລະການຄອບການງານນັ້ນລະສອງມື້ສອງຄືນເດີ. ວັນທີ 22 ທີ 23 ລະມື້ອື່ນເປັນມື້ເຊົ້າ. ສະບາຍດີ. ສະບາຍດີ. ໂດຍ ອັນນີ້ຂໍໂທດເດີ ອັນມາແຕ່ບ້ານໃດເນາະ? ມາແຕ່ບ້ານດ່າງສະຫວັນ ບ້ານ ໂດຍ ໂດຍ ໂອ້ ໂດຍ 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 ມັນທີມງານນີ້ບໍ່ ອັນເຫັນຄູບາເພິ່ນໄປທອດຕົ້ນລານ ພອນນັ້ນ ໄຂ່ມົດແດງ ແມ່ນລະ. ໂອ້ຍ ອັນນ່າ ຂ້ານ້ອຍເຫັນແລ້ວລະຢາກໄປເດ້ວ່າ ເພິ່ນກໍບອກ ບໍ່ໄປ. ອັນນ່າເບິ່ງລະຄັກຫຼາຍ ແບບວ່າອີ່ຫຍັງ ມີອັນນ່າ ບົດພອນຕົວໜຶ່ງຫັ້ນລະ ລຳຜູ້ໄທ ແລ້ວກໍອັນເຂັນພ້າຍ ອິ້ວພ້າຍ ໂດຍ ຂ້ອຍລະມັກໄປຫຼາຍ ມັກເດີມນະ ໂດຍ ຢູ່ແຖວໆພຸ້ນລະຍັງຮັກສາຮີດຄອງປະເພນີເກົ່າຢູ່ເນາະ ບັດເວລາແຫ່ນີ້ກະແບບວ່າ ຕີກອງເອົາຫັ້ນນະ ເປົ່າບັງສະໄນຫັ້ນນະ ຄັກຫຼາຍເນາະ ມື້ນີ້ລະກະຊິໄດ້ມາຖ່າຍເຕັມທີ່ລະມື້ນີ້ ຂອບຄຸນຂອບໃຈເດີ ໂດຍ ອັນນີ້ລະເປັນ ເອົາເບິ່ງເພິ່ນກິນເຂົ້າກິນນ້ຳ ມາແຕ່ບ້ານດ່າງສະຫວັນເນາະ ແຕ່ວ່າທີມງານນາງລຳ ນາງລຳບົດຟ້ອນອະໄລແລ້ວກໍໄປເບິ່ງໄປເຊຍນຳກັນເດີ ເພິ່ນມາແຕ່ດ່າງສະຫວັນນະ ເມືອງໄຊບູລີ ແຂວງສະຫວັນນະເຂດ ສະບາຍດີແມ່ ມາທາງທີມງານ ສະບາຍດີເດີ ຊ່ອງໃຫຍ່ ທ່ານຜູ້ຊົມ ປັດຈຸບັນນີ້ລະ ກຳລັງຢູ່ລາວໆ 11 ໂມງເນາະ 11 ໂມງປາຍ 12 ໂມງພໍດີ ຫົວບ້ານຫົວເມືອງເນາະ ແຂກຕ່າງດ້າວເຂົ້າຕ່າງໄກກຳລັງຫຼັ່ງໄຫຼມາເນາະ ໂອ້ ເພິ່ນກໍມາຫຼາຍທິດຫຼາຍທາງເນາະ ມາແຕ່ບ້ານທ່າແຂ ບ້ານຫຍັງ ເມືອງຫີນບູນ ມາຫຍັງກໍຫຼາຍບ້ານເນາະ ມາ ຈັກໄປທາງໃດລະໝໍນະ ກໍເດ້ ຫຼານຜູ້ເຖົ້າຢູ່ກໍເດ້ ອັນນີ້ກໍຫຼາຍບ້ານຫຼາຍເມືອງ ມາທຸກໆບ້ານເນາະ ເປັນພຸ້ນລະ ເປັນລະ 20 30 ໝູ່ບ້ານເນາະ ເພິ່ນໄດ້ມາລວມຕົວກັນ ທຳບຸນ ບຸນປະຈຳປີເນາະ ບຸນປະຈຳປີ ບຸນປະເພນີ ຢູ່ວັດບ້ານກົກເຫັດເດີ ອັນນີ້ລະຊາວພຸດທັງຫຼາຍ ຊາວພຸດທັງຫຼາຍ ສາທຸກຊົນ ຜູ້ຢູ່ໃກ້ຢູ່ໄກເພິ່ນກໍໄດ້ມາທຳບຸນຮ່ວມຊາດເນາະ ຕັກບາດຮ່ວມກັນເດີ ມາ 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 ຜູ້ບໍ່ໄດ້ມາກໍເຫັນຄລິບເຫັນຊ່ອງຂອງພໍ່ບ້ານພໍ່ຫຼໍ່ກໍທ່ຽວມາເນາະ ມື້ອື່ນເປັນມື້ໃສ່ບາດເດີ ມີປັດໄຈມາຖວາຍນ້ຳດື່ມ 10 ແພັກເນາະ ຂໍອະນຸໂມທະນາກັບປັດໄຈ